ສະບາຍດີ ມື້ນີ້ຂ້າພະເຈົ້າຈະພາມາຂຸດມັນ ເຂົາເອີ້ນມັນຫຶບ. ນີ້ເຄືອມັນຈະເປັນແບບຊີ້ ໃບນີ້ ມັນຈະມີສອງເຫງົ້າ ເຫງົ້າທີໜຶ່ງຢູ່ໃນນີ້ ເຫງົ້າທີສອງຢູ່ນີ້ ຈະໄດ້ສອງຫົວພ້ອມກັນເລີຍ. ເອົາ ເຮົາເລີ່ມມາຂຸດກັນເລີຍເນາະ. ເລີ່ມຂຸດລົງໄປໄດ້ໜ້ອຍໜຶ່ງແລ້ວ ຈະດຳເນີນຂຸດໄປຕໍ່ໄປເລື້ອຍໆ. ຂຸດມາໄດ້ໄລຍະໜຶ່ງແລ້ວ ດຽວນີ້ກໍຊິປະມານແມັດໜຶ່ງ ຍັງບໍ່ສຸດຢູ່ມັນເນາະ ມີທ່ອນຫັກ ຕ້ອງໄດ້ໃຊ້ຄວາມພະຍາຍາມ. ສະໄໝກ່ອນກໍອີ່ພໍ່ອີ່ແມ່ໄດ້ຂຸດມັນນີ້ແຫຼະກິນແທນເຂົ້າ ນ້ຳຖ້ວມໄຮ່ຖ້ວມນາ ຫຼືວ່າຟ້າແລ້ງຄືກັບປີນີ້ ຂຸດມັນມາຕົ້ມມານະກິນແທນເຂົ້າ. ເອົາ ຂຸດຕໍ່. ເອົາຂຶ້ນມາແລ້ວເບິດແລ້ວ ເຫຼືອໄວ້ແຕ່ຫົວແກນ ມັນຈະຝັງໄວ້ໃຫ້ມັນເກີດຂຶ້ນຄືເກົ່າ. ເທື່ອໜ້າມາຂຸດເອົາໃໝ່. ເຮົາມາເບິ່ງຫົວຂອງມັນບັດນີ້. ຫົວມັນຈະເປັນແນວນີ້ບາດ. ຫົວນີ້ຈະສຸດ ນີ້ຈະສຸດ ມາຮອດນີ້ຈະສຸດເລີຍ. ແຕ່ຫົວນີ້ບໍ່ສຸດ ມັນໃຫຍ່ ມາຮອດນີ້ຂຸດບໍ່ເຖິງ ຈະຫັກກ່ອນ ແຕ່ມັນກໍຍັງນ້ອຍໆໜຶ່ງ. ໄລ່ລວມໂຕຫົວໃຫຍ່ຊິປະມານແມັດໜຶ່ງ ຫົວນ້ອຍກໍ 50 ເຊັນ. ເອົາເມືອຕົ້ມເຮັດນ້ຳຫວານກິນ. ຂໍຈົບຄລິບໄວ້ເທົ່ານີ້ ຄລິບໜ້າພໍ້ກັນໃໝ່. ກົດໄລກົດແຊແດ່ເດີ.